ະບາຍດີທຸກຄົນ ມາພໍ້ກັນອີກກັບບ່າວລາວ USA. ມື້ນີ້ກໍເປັນບົດຮຽນ 15 ນຳເບີ 15 ແລ້ວເນາະ. ມື້ນີ້ເຮົາຊິມາຮຽນນັບ ເຮົາຮຽນນັບໜຶ່ງເຖິງລ້ານ ໜຶ່ງເຖິງລ້ານ. ເຮົາກໍມາເລີ່ມກັນເລີຍເນາະ ເລີ່ມກັນເລີຍ. ໜຶ່ງນີ້ວ່າ one, one, two, three, four, five, six, seven, eight, nine, 10. ອັນນັ້ນກໍ 1 ຮອດ 10 ເນາະ 1 ຮອດ 10. One, two, three, four, five, six, seven, eight, nine, 10. 1 ຮອດ 10. ບັດນີ້ 11 ບັດນີ້ 11, 11, 11, 12, 12, 12, 13, 13, 13, 14, 14, 14. ສັງເກດເບິ່ງຂ້າງໃນ four ແປວ່າສີ່ ເອົາ teen ມາໃສ່ເປັນ 14. Four ແປວ່າສີ່ ເອົາ 14 ມາໃສ່ກັນ ເອົາ teen ມາໃສ່ເປັນ 14, 14. ຫາກແຕ່ວ່າຕົວນີ້ບໍ່ແມ່ນ ຕົວນີ້ມັນ 13 ບໍ່ແມ່ນ threeteen, threeteen ບໍ່ຖືກ, threeteen ບໍ່ three ມັນສາມ ຫາກແຕ່ວ່າ 13 13, 13 ບໍ່ແມ່ນ threeteen ໄດ້ ບໍ່ແມ່ນ threeteen, 13. ຫາກເລີ່ມແຕ່ 14 ໄປ ເຮົາເອົາໃສ່ໄດ້ ເຮົາໃສ່ເອົາຕົວ 4 ມາ ເອົາຕົວ 4 ມາໃສ່ ແລ້ວກໍເອົາ teen ມາສົມເຂົ້າ ເປັນ 14, 14, 14, 15, 15, 16 ກະ 16, 17 ກະ 17, 18 ກະ 18, 19 ກະ 19, 20, 20, 20, 20. ມີ 21 ເຮົາກໍເອົາ 20 ມາສົມກັບ 1 ເປັນ 21, 21, 21, 20 ສົມກັບ 1 ເປັນ 21 ເນາະ. 22 ກະ 22, 23 ກະ 23, 24 ກະ 24, 25 ກະ 25, 26 26, 27 27, 28 28, 29 29, 30 30, 30 30, 31 31, 31 ເອົາ 30 ມາສົມກັບ 1 ເປັນ 31 ເນາະ. ໄປຮອດ 40 ເຮົາກໍ 31 ແລ້ວກໍ 32 32, 33 33, 34 34, 35 35, 36 36, 37 37, 38 38, 39 39, 40 40, 40 ນີ້ 40, 40. ບັດນີ້ຊິເອົາເປັນ 41 ເຮົາກໍເອົາ 4 ໄປສົມກັບ 1 ກໍເປັນ 41, 41 41 ກັບ 42 42, 43 43, 44 44, 45 45, 46 46, 47 47, 48 48 48, 49 49 49, 50 50, 50 50, 51 ກໍ 51. ເອົາ 50 ມາສົມກັບ 1 ກໍ 51, 52 53 54 55 56 57 58 59, 59 ແປວ່າ 59, 60 60, 60 ນີ້ມັນ 60, 60 ເອົາ 60 ມາສົມກັບ 1 ອີກກໍເປັນ 61 61. ຕໍ່ໄປກໍ 60 62 ກໍ 62 63 64 65 66 67 68 68, 69 69, 70 70 70, 70 70, 71 ກໍ 71 ກໍ 72 72, 73 74 75 76 77 78 78, 79 79, 80 80 80 ເນາະ 80 81 ກໍ 81 ເອົາ 80 ກັບສົມກັບໜຶ່ງກໍ 81 ນີ້ກໍ 82 82 83 84 85 86 87 88 88 ແມ່ນ 88 89 89 90 90 90 ເອົາ 9 ມາໃສ່ກັບ D ຕົວ 8 ມາໃສ່ກັບ TY 80 80 90 90 91 91 ກໍ 91 ເນາະ ກໍຕໍ່ໄປອີກ 92 ກໍ 92 93 94 95 96 97 98 99 ແປວ່າ 99 99 100 101 100 100 101 ອັນນີ້ 101 101 102 101 102 ກໍ 101 ເນາະ 101 ແປວ່າ 101 102 102 103 103 104 104 105 105 106 106 107 107 ເນາະ 108 108 109 109 ກໍຂຶ້ນໄປເລື້ອຍໆ ຂຶ້ນໄປເລື້ອຍໆ ຂະໜາດ ໄປຮອດ 1000 1000 ນີ້ແມ່ນ thousand thousand 1000 1001 1001 ກັບໜຶ່ງ 1002 1001 ກັບສອງ ແລ້ວກໍຂຶ້ນຕໍ່ໄປເລື້ອຍໆ ຄຳວ່າ 2000 ກໍ 2000 2000 2000 3000 ກໍ 3000 3000 ເນາະ 4000 ກໍ 4000 ຂຶ້ນໄປເລື້ອຍໆ ຈົນຮອດແສນ ຮອດແສນກໍຮ້ອຍໜຶ່ງ ຮ້ອຍໜຶ່ງ hundred ຮ້ອຍໜຶ່ງຂອງພັນກໍເປັນແສນ 100,000 ແສນໜຶ່ງ 100,000 ແມ່ນບໍ່ 100,000 ແສນໜຶ່ງ 100,000 100,000 200,000 ກໍ 200,000 200,000 300,000 ກໍ 300,000 400,000 ກໍ 400,000 ຂຶ້ນໄປເລື້ອຍໆ ນະ 400 500 600,000 ກໍ 600,000 ຂຶ້ນໄປເລື້ອຍໆ ຈົນຮອດລ້ານໜຶ່ງ million 1 ລ້ານ 1 million 1 ລ້ານ 2 ລ້ານກໍ 2 million 2 ລ້ານ 3 ລ້ານ 3 ລ້ານກໍ 3 million million ເນາະ 100 ລ້ານກໍ 100 million hundred ວ່າຮ້ອຍໜຶ່ງ 100 million 100 ລ້ານ ພັນລ້ານກໍ thousand ພັນ thousand thousand million ພັນລ້ານ. ເອົາ ອັນນັ້ນກໍເປັນການນັບນະ ການນັບ ພີ່ນ້ອງໄປຮຽນນັບໜຶ່ງຮອດລ້ານ ໜຶ່ງຮອດລ້ານໄດ້ພາຍໃນວັນໜຶ່ງແນ່ນອນເນາະ. ເຮົາໄປຮຽນນັບ ມັນກໍມີວິທີນັບຫັ້ນນະ ມັນກໍຊິໃຫ້ພີ່ນ້ອງຈື່ຫັ້ນນະ ກໍໄປທົບທວນ ແລ້ວກໍລືມຄືນເນາະ ແລ້ວກໍຮຽນອ່ານ ຮຽນຂຽນ ພີ່ນ້ອງກໍຊິຈື່ແນ່ນອນເນາະ ແນ່ນອນ ເພາະວ່າມັນກໍງ່າຍຢູ່ ເພາະວ່າເຮົາກໍ ມັນມີແບບ ເອີ້ນວ່າ pattern ວ່າມີເປັນ 41 42 51 52 56 61 62 ໄປຈັ່ງຊີ້ນະ ແລ້ວຈົນຮອດລ້ານເນາະ ຮອດລ້ານ ຮຽນນັບມື້ດຽວຮອດລ້ານໂລດ ສະບາຍ. ເອົາ ມື້ນີ້ກໍເທົ່ານີ້ເນາະ ມື້ໜ້າກໍມາພໍ້ກັນໃໝ່ກັບຊ່ອງບ່າວລາວ USA ພໍ້ກັນໃໝ່ເທື່ອໜ້າ ຂອບໃຈ.